ລາວ-ຈີນ ຮ່ວມກັນສົ່ງເສີມ ແລະ ແລກປ່ຽນບົດຮຽນວຽກງານຊັບສິນທາງປັນຍາ. ພິທີເປີດໂຄງການສົ່ງເສີມການແລກປ່ຽນ ແລະ ສຳມະນາດ້ານຊັບສິນທາງປັນຍາຂອງວິສາຫະກິດລາວ-ຈີນ ຈັດຂຶ້ນວັນທີ 9 ທັນວາ 2025 ທີ່ນະຄອນຫຼວງວຽງຈັນ. ເປັນປະທານຮ່ວມຂອງທ່ານ ໄຊບັນດິດ ໄຊຍະວົງຄຳດີ ຮອງຫົວໜ້າກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຫຼູ ເຊົາເຜິງ ຫົວໜ້າເລຂາຄະນະບໍລິຫານສະມາຄົມສົ່ງເສີມການຮ່ວມມືການຈັດຕັ້ງເອກະຊົນລະຫວ່າງປະເທດແຂວງຢຸນນານ ສປ ຈີນ, ທ່ານ ເລົາເອີ ອິນຊີຊຽງໃໝ່ ຜູ້ອຳນວຍການບໍລິສັດຈຳປາລາວກົດໝາຍຈຳກັດຜູ້ດຽວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ໄຊບັນດິດ ໄຊຍະວົງຄຳດີ ກ່າວວ່າ, ໃນໄລຍະຜ່ານມາ, ກົມຊັບສິນທາງປັນຍາໄດ້ເອົາໃຈໃສ່ສືບຕໍ່ພັດທະນາຮອບດ້ານຕໍ່ວຽກງານຊັບສິນທາງປັນຍາ ເປັນຕົ້ນ ດ້ານນິຕິກຳ, ປັບປຸງກົດໝາຍວ່າດ້ວຍຊັບສິນທາງປັນຍາປີ 2024, ການສ້າງ ແລະ ປັບປຸງຂໍ້ຕົກລົງຂອງລັດຖະມົນຕີເພື່ອຈັດຕັ້ງປະຕິບັດກົດໝາຍໃຫ້ເປັນອັນລະອຽດໃນແຕ່ລະວຽກ ເຊັ່ນ ການລະເມີດຊັບສິນທາງປັນຍາ, ການໄກ່ເກ່ຍທາງດ້ານບໍລິຫານ, ການແກ້ໄຂການລະເມີດຊັບສິນທາງປັນຍາໃນລະບົບອອນລາຍ ແລະ ການກວດກາ. ຈາກການຈັດຕັ້ງປະຕິບັດວຽກງານຕົວຈິງ, ກົມໄດ້ມີການແກ້ໄຂຂໍ້ຂັດແຍ່ງທາງດ້ານບໍລິຫານຊັບສິນທາງປັນຍາໄດ້ 271 ກໍລະນີ. ການປົກປ້ອງທີ່ເຂັ້ມແຂງກໍເປັນການສ້າງຄວາມເຊື່ອໝັ້ນໃຫ້ກັບຜູ້ປະກອບການໃນການເຂົ້າມາລົງທຶນໃນ ສປປ ລາວ ແລະ ເປັນການສ້າງເສດຖະກິດຂອງປະເທດຊາດໃຫ້ເຂັ້ມແຂງຂຶ້ນຕື່ມ. ວຽກງານບັງຄັບໃຊ້ສິດຊັບສິນທາງປັນຍາຍັງເປັນແຜນວຽກທຳອິດໃນແຜນຍຸດທະສາດຂອງກົມໃນຫົກແຜນວຽກຈຸດສຸມ, ສະໜັບສະໜູນການນຳໃຊ້ຊັບສິນທາງປັນຍາໃຫ້ກາຍເປັນທ່າແຮງ ແລະ ສ້າງມູນຄ່າໃຫ້ສັງຄົມ ເຊັ່ນ ສ້າງຄວາມເຂັ້ມແຂງຂອງຂອບກົດໝາຍ ແລະ ສະຖາບັນຊັບສິນທາງປັນຍາແຫ່ງຊາດ, ສົ່ງເສີມນະວັດຕະກຳ ແລະ ຄວາມສ້າງສັນຜ່ານ IP, ສົ່ງເສີມການນຳ IP ໄປໃຊ້ເພື່ອການກະຈາຍຕົວທາງເສດຖະກິດ ແລະ ການເຕີບໂຕສີຂຽວ, ສ້າງຄວາມຮູ້, ການສຶກສາ ແລະ ພັດທະນາຂີດຄວາມສາມາດດ້ານ IP, ສົ່ງເສີມການເຂົ້າເຖິງລະບົບ IP ແລະ ຕະຫຼາດສາກົນ, ໃຊ້ IP ເປັນເຄື່ອງມືໃນການຍົກສະຖານະອອກຈາກ LDC ແລະ ບັນລຸເປົ້າໝາຍການພັດທະນາທີ່ຍືນຍົງ ແລະ ອື່ນໆ. ໂອກາດດັ່ງກ່າວ, ທ່ານ ຫຼູ ເຊົາເຜິງ ກໍໄດ້ກ່າວວ່າ, ປັດຈຸບັນເສດຖະກິດໂລກຟື້ນຕົວຊ້າ, ການປະດິດໃໝ່ດ້ານວິທະຍາສາດ ແລະ ເຕັກໂນໂລຊີ ໄດ້ກາຍເປັນພະລັງຂັບເຄື່ອນຕົ້ນໃນການນຳພາທາງດ້ານການພັດທະນາເສດຖະກິດໂລກ. ການປົກປ້ອງຊັບສິນທາງປັນຍາໃນຖານະທີ່ເປັນລະບົບຮັບປະກັນທາງດ້ານການກະຕຸ້ນນະວັດຕະກຳ ແລະ ປັບປຸງສະພາບແວດລ້ອມຂອງການດຳເນີນທຸລະກິດ ໄດ້ສະແດງໃຫ້ເຫັນເຖິງບົດບາດທີ່ພົ້ນເດັ່ນ. ສະມາຄົມສົ່ງເສີມການຮ່ວມມືອົງການຈັດຕັ້ງເອກະຊົນລະຫວ່າງປະເທດແຂວງຢຸນນານ ໂດຍອີງໃສ່ບົນພື້ນຖານການຮ່ວມມືຂອງສອງປະເທດທີ່ມີມາກ່ອນແລ້ວ, ຈັດຕັ້ງປະຕິບັດການຮ່ວມມືຕົວຈິງ ແລະ ພ້ອມກັນລົງເລິກຊຸກຍູ້ການພັດທະນາທີ່ມີຄຸນນະພາບສູງໃນວຽກງານດ້ານຊັບສິນທາງປັນຍາຂອງສອງປະເທດຢ່າງຕໍ່ເນື່ອງ, ພ້ອມທັງສະໜອງການສະໜັບສະໜູນແກ່ການແລກປ່ຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ການໄປມາຫາສູ່ກັນທາງດ້ານການຄ້າຂອງສອງຝ່າຍ. ການຮ່ວມມືດ້ານຊັບສິນທາງປັນຍາບໍ່ພຽງແຕ່ເປັນລະບົບການປະສານງານເທົ່ານັ້ນ, ແຕ່ຍັງເປັນຂົວຕໍ່ທີ່ສຳຄັນໃນການເຊື່ອມໂຍງຈິດໃຈກັບປະຊາຊົນ. ສະນັ້ນ, ການສຳມະນາຄັ້ງນີ້ໄດ້ແບ່ງປັນປະສົບການ, ຮວບຮວມຄຳເຫັນ ແລະ ຂະຫຍາຍການຮ່ວມມື ເພື່ອນຳໃຊ້ຄວາມຮູ້ດ້ານຊັບສິນທາງປັນຍາ ພັດທະນາເສດຖະກິດຂອງສອງປະເທດໃຫ້ດີກວ່າເກົ່າ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນລາວ-ຈີນ. ນອກຈາກນີ້, ກອງປະຊຸມກໍໄດ້ແລກປ່ຽນກ່ຽວກັບລະບຽບການ ແລະ ການຮ່ວມມືດ້ານການປົກປ້ອງຊັບສິນທາງປັນຍາຂ້າມຊາດລາວ-ຈີນ, ສະພາບການພັດທະນາ, ສິ່ງທ້າທາຍ, ຄວາມຕ້ອງການ, ລະບຽບ ແລະ ການຮ່ວມມືດ້ານວຽກງານຊັບສິນທາງປັນຍາ.